ເຂົ້າມາ. ນີ້ພີ່ນ້ອງ ຊິຝາກເງິນມາທາງບ່າວຊາຍ ເປັນສະພານບຸນໃຫ້ນ້ອງເພິ່ນ ຢູ່ຝຣັ່ງເສດເນາະ ເພິ່ນຝາກເງິນມາເນາະ ເປັນຈຳນວນເງິນ 700,000 ດຽວໃຫ້ນ້ອງເພິ່ນເລີຍເນາະ. ຂອບໃຈອ້າຍ. ພີ່ນ້ອງເດີ ໃຫ້ນ້ອງເພິ່ນຮຽບຮ້ອຍ ລາຍການ ອ້າວ ກ່ອນອື່ນໝົດນ້ອງກໍຂໍຂອບອົກຂອບໃຈອ້າຍບ່າວຊາຍເດີ ທີ່ເຂົ້າມາຫານ້ອງ ແລ້ວກໍຂໍຂອບອົກຂອບໃຈພໍ່ຜູ້ໃຫຍ່ທາງຝຣັ່ງເສດ ທີ່ຝາກເງິນມາໃຫ້ລູກ. ຂໍໃຫ້ພໍ່ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ຂໍໃຫ້ພໍ່ມີແຕ່ຄວາມສຸກຄວາມຈະເລີນ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ, ຂໍໃຫ້ພໍ່ຮັ່ງມີດີໄດ້, ຂໍໃຫ້ພໍ່ຈົ່ງສົມຫວັງດັ່ງປາດຖະໜາ, ເຮັດປະການໃດກໍຂໍໃຫ້ໄດ້ຄົບທຸກຢ່າງ, ໃຫ້ລູກມາເທົ່າໃດ ຂໍໃຫ້ພໍ່ໄດ້ຄືນ 100 ເທົ່າ 1000 ເທົ່າເດີ. ສາທຸ. ເປີດພາບມາບາດນີ້ ທາງບ່າວຊາຍກະມາຈາກບ້ານແບງພີ່ນ້ອງເອີຍ ກະເລີຍເຂົ້າມາຫາທາງນ້ອງບຸດສະບາເພິ່ນພີ່ນ້ອງເອີຍ. ຫຼັງຈາກທີ່ມາຈາກບ້ານແບງແລ້ວ ກະເລີຍເຂົ້າມາຫານ້ອງເພິ່ນເລີຍ ເພື່ອບໍ່ໃຫ້ເປັນການຊັກຊ້າເສຍເວລາ ເພາະວ່າມື້ອື່ນກະຊິໄດ້ລົງໄປບ້ານແບງອີກພີ່ນ້ອງ. ກະເລີຍມື້ນີ້ກະເລີຍເຂົ້າມາຫານ້ອງເພິ່ນກ່ອນພີ່ນ້ອງເອີຍ ເພາະວ່າທາງນ້ອງເພິ່ນໄດ້ຮັບໂຊກໃຫຍ່ພີ່ນ້ອງເອີຍ ຈາກຜູ້ໃຫຍ່ໃຈບຸນພີ່ນ້ອງ ຢູ່ຝຣັ່ງເສດພຸ້ນແຫຼະພີ່ນ້ອງເອີຍ. ດຽວອັນນັ້ນ ພີ່ນ້ອງເອີຍ ກະຫຼັງຈາກທີ່ບ່າວຊາຍມາຈາກບ້ານແບງແລ້ວ ເພາະວ່າໄປກັບທີມງານເນາະ ບ່າວມິກ ແລ້ວກະສາວນິດ ກະເລີຍບ່າວຊາຍກະຂຶ້ນມານີ້ເລີຍພີ່ນ້ອງ ຂຶ້ນມາບ້ານກະປືອີກພີ່ນ້ອງ ມາທາງນ້ອງບຸດສະບາພີ່ນ້ອງເອີຍ. ກະໄດ້ມີທາງຜູ້ໃຫຍ່ເພິ່ນໃຫ້ທາງບ່າວຊາຍເປັນສະພານບຸນພີ່ນ້ອງເອີຍ ກະເລີຍບ່າວຊາຍຂຶ້ນມາເລີຍ. ດຽວກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມອີກພີ່ນ້ອງເອີຍ. ມື້ນີ້ກະໄດ້ເຂົ້າມາຫານ້ອງເພິ່ນພີ່ນ້ອງ ກະຄ່ຳມືດແລ້ວພີ່ນ້ອງເອີຍ ກະເປັນເວລາຄ່ຳພີ່ນ້ອງ ບ່າວຊາຍກະເລີຍເຂົ້າມາຕອນຄ່ຳໆ ມາເບິ່ງນ້ອງເພິ່ນເຮັດກິນເຮັດຢາກນີ້ແຫຼະພີ່ນ້ອງເອີຍ. ບາງທີກະບ່າວຊາຍຊິໄດ້ກິນເຂົ້າກັບນ້ອງເພິ່ນເລີຍກະມີພີ່ນ້ອງ ກະລໍລຸ້ນຕິດຕາມໄປພີ່ນ້ອງ. ໄປ ດຽວໄປຫານ້ອງເພິ່ນເລີຍ ທັກທາຍສະບາຍດີນ້ອງເພິ່ນ. ໂອເຄພີ່ນ້ອງ ກະໄດ້ຢູ່ເຮືອນຢູ່ຊານນ້ອງເພິ່ນ ແຕ່ວ່າຄ່ຳມືດແລ້ວພີ່ນ້ອງເອີຍ ບ່າວຊາຍກະເຂົ້າມາຫານ້ອງເພິ່ນ. ນ້ອງເພິ່ນເຮັດຫຍັງເນາະ? ໂອ້ ສະບາຍດີເດີນ້ອງ. ໂດຍ ສະບາຍດີ. ດຽວໃຫ້ສະບາຍດີຜູ້ໃຫຍ່ FC ສູ່ຄູ່ສູ່ຄົນພີ່ນ້ອງ ບໍ່ໄດ້ເຂົ້າມາດົນແລ້ວ ຄືມື້ນີ້ມີໂຊກທາງນ້ອງເພິ່ນເລີຍເຂົ້າມາ. ແມ່ນ. ໂອເຄພີ່ນ້ອງ ດຽວໃຫ້ນ້ອງເພິ່ນທັກທາຍສະບາຍດີຜູ້ໃຫຍ່ພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືຕ່າງປະເທດ ກໍຂໍກາບສະຫວັດດີ ສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ເຮັດຫຍັງນ້ອງມື້ນີ້? ວ່າຊິທອດໄຂ່. ທອດໄຂ່. ໂດຍ. ໂອ້ ພໍດີແຫຼະ ໄຂ່ທາງອັນນັ້ນບໍ່? ທາງທີມງານບໍ່? ໂດຍ. ໂອ້ ເຫັນຢູ່ພີ່ນ້ອງເອີຍ ທາງອ້າຍບ່າວເຈັບເພິ່ນເຂົ້າມາມື້ວານນີ້ພີ່ນ້ອງ ເຫັນເບິ່ງໃນຄລິບພີ່ນ້ອງເອີຍ. ເຮັດເລີຍ ເພື່ອວ່າການສຶກສາເສຍເວລາພີ່ນ້ອງ ຢ້ານຫິວເຂົ້າຫິວນ້ຳເດ້ ນີ້ກະເປັນເວລານາທີແລ້ວເນາະນ້ອງ. ໂດຍ. ເອົາເລີຍເດີ ຕາມທີ່ສະບາຍນ້ອງ. ເຮືອນຄົວແບບ ແບບທຳມະຊາດເລີຍເນາະພີ່ນ້ອງເອີຍ. ນ້ອງເພິ່ນເຮັດຂອງກິນພີ່ນ້ອງເອີຍ ກິນເຂົ້າແລງບໍ່ນ້ອງ? ໂດຍ. ສາຍເຂົ້າມາພໍດີນ້ອງເພິ່ນເຮັດແນວກິນເຂົ້າແລງພີ່ນ້ອງ. ທອດໄຂ່ພີ່ນ້ອງ. ມື້ນີ້ນ້ອງໄປໃສມື້ນີ້? ມື້ນີ້ນ້ອງໄປຮັບຈ້າງຫຼົກມັນ. ໂອ້ ໄປຮັບຈ້າງຫຼົກມັນ. ໂດຍ. ກິນ ມີ ບາດນີ້ມີແລ້ວເນາະ ໂດຍ ມີຄົນຈ້າງແລ້ວກໍໄປລົກມັນ ມີຄົນຈ້າງແລ້ວ. ໂດຍ ໂດຍ ພໍມີເງິນໃຊ້ພີ່ນ້ອງ ຊື້ກັບປາແດກແປ້ງນົວນີ້ແຫຼະພີ່ນ້ອງ. ໂດຍ. ວັນເທົ່າໃດທາງນີ້ເພິ່ນຈ້າງ? ເຂົາໃຫ້ວັນລະແສນ. ໂອ້ ໂດຍ ໂດຍ ຖືວ່າຫຼາຍເຕີບພີ່ນ້ອງເອີຍ ວັນລະແສນ. ນ້ອງເພິ່ນກໍໄປຮັບຈ້າງມື້ນີ້ ກໍເລີຍ ບ່າວຊາຍກໍຄິດນ້ອງໄປຮັບຈ້າງແລ້ວມື້ນີ້ ກໍເລີຍບໍ່ໄດ້ເຂົ້າມາ. ວ່າຊິເຂົ້າມາຕັ້ງແຕ່ຕອນເຊົ້າແຫຼະ ເພາະວ່າແນວມີທາງຜູ້ໃຫຍ່ເພິ່ນ ກໍບໍ່ໄດ້ເຂົ້າມາພີ່ນ້ອງ ກໍເລີຍເຂົ້າມາຕອນຄ່ຳພີ່ນ້ອງ. ບ່າວຊາຍກໍໄປເຮັດອັນນັ້ນ ຢູ່ບ້ານແບງພຸ້ນ ໄປເຮັດຫ້ອງນ້ຳ. ໄປເຮັດຫ້ອງນ້ຳຢູ່ບ້ານແບງ. ເຮັດຫ້ອງນ້ຳໜອງລອຍພີ່ນ້ອງ. ຕີໄຂ່ພີ່ນ້ອງ. ທອດໄຂ່ກິນເຂົ້າແລງເນາະ. ໂດຍ. ດົນພື້ນພີ່ນ້ອງເອີຍ ດົນແລ້ວບໍ່ໄດ້ເຂົ້າມາຫານ້ອງເພິ່ນ. ດົນພື້ນ. ບໍ່ມີຜັກທຽມ. ບໍ່ມີຜັກທຽມເນາະ. ໂດຍ. ໃສ່ໃບມັນກໍໄດ້. ເບິດແລ້ວ ບໍ່ມີແລ້ວ. ບໍ່ມີແລ້ວ. ບໍ່ໃສ່ ບໍ່ໃສ່ກໍໄດ້ ເບິດແລ້ວ. ທອດແຕ່ໄຂ່ນະ. ໂດຍ. ບໍ່ມີຜັກທຽມພີ່ນ້ອງ. ຄ່ຳມືດແລ້ວເດ້ ຜູ້ເວັນຊິໄປຊື້ ບ່າວຊາຍກໍມີແຕ່ທອດໄຂ່ກໍໄດ້. ທອດໄຂ່ກິນກັບເຂົ້າຕອນແລງໆ ພີ່ນ້ອງເອີຍ. ແຕ່ວ່ານ້ຳມັນເປັນນ້ຳມັນໝູ. ໂດຍ ນ້ຳມັນທອດເອງ. ໂອ້ ນ້ຳມັນທອດເອງ. ໂດຍ ເຮັດເອງ ເພາະວ່າເຮົາ ເຂົາເອົານ້ຳມັນໝູແລ້ວກໍມາຂົ້ວໃຫ້ນ້ຳມັນມັນອອກ. ໂອ້ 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 ຄິດວ່ານ້ຳມັນຊື້ພີ່ນ້ອງເອີຍ. ໂອ້. ນ້ຳມັນໝູແບບທອດຈາກໝູສົດໆເນາະ. ໂດຍ. ໂອ້ ຖືແບບວ່າຜະລິດເອງນະພີ່ນ້ອງ. ພີ່ນ້ອງເອີຍ ເບິ່ງເພິ່ນທອດໄຂ່ໄປກ່ອນເດີພີ່ນ້ອງ. ພື້ນກໍໜ້ອຍດຽວພີ່ນ້ອງ ໃສ່ໄດ້ຢູ່ເນາະ. ໂດຍ ໄດ້ແລ້ວ. ສາມດົນ ພື້ນສາມດົນ ທອດໄຂ່. ໄດ້ຢູ່. ໄດ້ບໍ່? ຍັງບໍ່ໄດ້. ນ້ຳມັນບໍ່ທັນໄດ້ຮອດ. ໂດຍ. ບໍ່ຊື້. ທອດເລີຍເນາະ. ຈາດ ໂອ້ ນ້ອງເພິ່ນທອດໄຂ່ມື້ນີ້ພີ່ນ້ອງເອີຍ. ນີ້ພໍມີໄຂ່ ທາງທີມງານ ເຫັນທີມງານເອົາໃຫ້ໄຂ່ ບ່າວຊາຍກໍເບິ່ງຄລິບທາງອ້າຍໆເພິ່ນເຂົ້າມາໃຫ້ໄຂ່ໃຫ້ໝີ່ພີ່ນ້ອງ. ກໍດີໃຈກັບນ້ອງເນາະ. ນ້ອງດີໃຈບໍ່ທີ່ເຫັນທີມງານເຮົາເຂົ້າມາ? ດີໃຈ. ນ້ອງກໍພໍໄດ້ກິນພີ່ນ້ອງ. ທອດໄຂ່ ຖືວ່າເປັນອາຫານຫຼັກເລີຍນະນີ້ ທອດໄຂ່ກັບແຈ່ວ. ໄດ້ກິນໄຂ່ຖືວ່າອາຫານດີທີ່ສຸດເລີຍ. ຖືວ່າເປັນວິຕາມິນເນາະ ໄຂ່. ໂອເຄພີ່ນ້ອງ. ໂອ້ ດົນເນາະ ສຸກເນາະ. ໝໍ້ມັນບໍ່ຮ້ອນ. ໄຟບໍ່ແຮງຕິ ໄຟສາມດົນ. ມັນບໍ່ຮ້ອນ ພີ່ນ້ອງເອີຍ. ກະທະໂບລານ. ເປົ່າໄຟມັນ ໃຫ້ມັນລຸກແຮງໆ. ປິ່ນເລີຍ ນັ້ນແຫຼະ ຢ້ານໄໝ້ໃດ໋ທາງລຸ່ມ. ຖືວ່ານ້ອງເພິ່ນກໍເປັນເດ້ນ້ອງເອີຍ ທອດໄຂ່ ປີ້ນແບບຊຽນເລີຍ. ໜ້າຕາແບບວ່ານ້ຳລາຍໄຫຼ ແຮງຫິວເຂົ້າພີ່ນ້ອງເອີຍ ມາຈາກບ້ານແບງ ກໍເລີຍມາຫານ້ອງເພິ່ນເລີຍພີ່ນ້ອງເອີຍ. ພໍດີຄ່ຳພີ່ນ້ອງ ທາງບ່າວສາຍກໍແວະມາ ເຂົ້າມາຫານ້ອງເພິ່ນບັດນີ້ ແຕ່ວ່າອັນນັ້ນ ແຊັດຫານ້ອງເພິ່ນແລ້ວ ເພິ່ນວ່າຕອນເຊົ້າ ອັນນັ້ນ ທາງນ້ອງເພິ່ນໄປວຽກ ກໍເລີຍບໍ່ໄດ້ເຂົ້າມາ. ພໍດີບ່າວສາຍກໍວ່າ ຕອນແລງເດີ ເຂົ້າມາພີ່ນ້ອງເອີຍ. ຊິບໍ່ສຸກແລ້ວບໍ່? ສຸກແລ້ວບໍ່? ສຸກບໍ່? ບໍ່ຮູ້ຄືກັນ. ສຸກແລ້ວ ຕາມເບິ່ງ ສຸກແລ້ວ ຈັກໜ້ອຍໄຟຊິໄໝ້. ອັນນັ້ນມັນໄໝ້ເດ້ ບໍ່ແຊບເດ້ພີ່ນ້ອງເອີຍ. ຂົມເດ້ ໄຂ່ໄໝ້ ບໍ່ຄືແນວອື່ນໄໝ້ພີ່ນ້ອງ. ເກືອບໝູກະທະຂອມ. ເອົາຖ້ວຍ ຈົ່ງອ້າຍນຳບໍ່? ໂດຍ. ຈົ່ງອ້າຍນຳ ກັບແມ່ບໍ່? ແມ່ກິນແລ້ວ. ເຫຼືອແຕ່ອ້າຍ. ໂດຍ. ມາເດີ ອ້າຍບ່າວສາຍ ກິນເຂົ້າ. ກິນກ່ອນ. ກິນເຂົ້າພີ່ນ້ອງ. ມາ ກິນ ກິນນຳກັນ. ກິນກ່ອນເລີຍ ບ່າວສາຍບໍ່ທັນຫິວ ແຕ່ວ່າຫິວຄືກັນ. ຫິວກໍກິນນຳກັນ. ໃຫ້ນ້ອງກິນກ່ອນ. ນີ້ພີ່ນ້ອງ ອາຫານ ໄຂ່ແຈ່ວພີ່ນ້ອງ ມີຜັກນຳເນາະ. ໂອເຄ ພີ່ນ້ອງ ເບິ່ງນ້ອງເພິ່ນກິນເຂົ້າແລ້ວກະ ບ່າວຊາຍກໍຫິວເຂົ້າເນາະ ກໍເລີຍມາຫານ້ອງເພິ່ນກໍຫິວເຂົ້າຄືກັນ ເພາະວ່າມັນຄ່ຳມືດເດ້ພີ່ນ້ອງ ຕອນແລງໆ 7-8 ໂມງນະພີ່ນ້ອງ ທຸ່ມໜຶ່ງນະ ກໍເລີຍແບບ ທາງນ້ອງເພິ່ນກໍວ່າໃຫ້ກິນເຂົ້າ ດຽວບ່າວຊາຍຊິກິນເຂົ້າໄປເລີຍ ໄປ ພີ່ນ້ອງ ໄປ ດຽວມາກິນເຂົ້າກັບນ້ອງເພິ່ນເລີຍເດີ ພີ່ນ້ອງເອີຍ ມາເດີ. ເຫັນຢູ່ບໍ່? ຄືຊິເຫັນຢູ່ເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີເດີພີ່ນ້ອງ ມາກິນເຂົ້າກັບນ້ອງເພິ່ນເລີຍພີ່ນ້ອງ ກັບນ້ອງບຸດສະບາພີ່ນ້ອງ. ແຕ່ວ່າສາຍກໍມາຈາກເພິ່ນກໍ ມາຈາກບ້ານແບງກໍ 5 ໂມງພີ່ນ້ອງເອີຍ ເຂົ້າເຮືອນ ແລ້ວກໍເລີຍເຫັນທາງຜູ້ໃຫຍ່ເພິ່ນໂອນເງິນມາພີ່ນ້ອງ ກໍເລີຍວ່າເຂົ້າມາຫານ້ອງເພິ່ນເລີຍ ມີໂຊກທາງນ້ອງບຸດສະບາເພິ່ນ. ໄປ ດຽວກິນເຂົ້າກັບນ້ອງເພິ່ນເລີຍ. ແຊບບໍ່? ສຸດຍອດ. ແຊບຢູ່ພີ່ນ້ອງເອີຍ ນ້ອງບຸດສະບາເຮັດໄຂ່ແຊບ ແບບ ນ້ອງໃສ່ຫຍັງ? ໃສ່ເກືອແປ້ງນົວ. ອໍ ໃສ່ເກືອແປ້ງນົວກໍຍັງແຊບເນາະ. ໂດຍ. ກິນໄດ້ນ້ອງ ຢ່າອາຍ. ເດີ ພີ່ນ້ອງເດີ. ໄດ້ຍິນເພິ່ນພີ່ນ້ອງ ແຈບໆ ໃຊ່ໄໝ? ໄປນີ້ ກິນເຂົ້າເພິ່ນນະ. ມື້ນີ້ກໍໄປເຮັດຢູ່ບ້ານແບງກະ ກັບຫຼັງເນາະ ດີແລ້ວ ບ່າວມິກ ກັບຫຼັງພາ. ມາໃຫ້ຄືຄຳ ໃຫ້ມາຫານ້ອງເພິ່ນອີກ. ນ້ອງຄິດວ່າອ້າຍຊິບໍ່ເຂົ້າມາເລີຍເດນີ້. ເອົາວ່າຊິບໍ່ເຂົ້າແລ້ວ ເຫັນນ້ອງ ຢ້ານນ້ອງເມື່ອຍນ້ອງຫຍັງ ນ້ອງຕາມໄປລົກມັນນີ້. ຢ້ານນ້ອງເມື່ອຍ ກໍເລີຍແບບບໍ່ຢາກໃຫ້ອັນນັ້ນ ນ້ອງລໍງານນະ ເຂົ້າມາມື້ນີ້ເລີຍ ຖາມນ້ອງ ສາວກັນ ນ້ອງຖ້າດົນ ເຊິ່ງກໍເປັນ ແລ້ວກໍເປັນຄັ້ງແລກຂອງບ່າວຊາຍນະ ທີ່ມີໃຫຍ່ ເຂົາຍັງບໍ່ຮູ້ວ່າໃຫ້ນ້ອງ ຢາກເຊີໄພນ້ອງເລີຍ. ດຽວລຸ້ນໄປນຳກັນເດີພີ່ນ້ອງເດີ. ມາກິນເຂົ້າອີ່ມກ່ອນ. ແຊບເລີຍ. ເຂົ້າເຮືອນນ້ອງເພິ່ນເປັນມື້ທີສອງ. ມື້ນັ້ນກິນຫຍັງເດ? ມື້ທີໜຶ່ງ ກິນ ຫຶ? ກິນຕົ້ມຜັກ ນ້ຳແຈ່ວ. ໂອ້ ຕົ້ມຜັກກັບນ້ຳແຈ່ວເນາະ. ໂດຍ ແລ້ວກໍຕົ້ມຜັກ. ມື້ນີ້ກິນໄຂ່ ອາຫານບ້ານໆ ຫັ້ນແຫຼະພີ່ນ້ອງເອີຍ ບໍ່ຫຼູຫຼາດອກ ໄດ້ຢູ່ງ່າຍ. ອີ່ມແລ້ວພີ່ນ້ອງເອີຍ ອີ່ມແລ້ວ. ອີ່ມແລ້ວ ມາໃສ່ກໍອີ່ມ. ອີ່ມພີ່ນ້ອງເອີຍ ບາດນີ້ ອີ່ມເປັນທີ່ຮຽບຮ້ອຍພີ່ນ້ອງເອີຍ ກິນເຂົ້າເຮືອນນ້ອງ ຖືວ່າແຊບ. ບາດນີ້ ບ່າວໄຊກະ ອີ່ມແຮງ ແຊບພີ່ນ້ອງເອີຍ ກິນເຂົ້າກັບຢູ່ເຮືອນນ້ອງເພິ່ນ ທອດໄຂ່ພີ່ນ້ອງເອີຍ. ເປັນມື້ທີສອງທີ່ເຂົ້າມາພີ່ນ້ອງເອີຍ ແຕ່ມື້ນີ້ເຂົ້າມາມີຕິດໄມ້ຕິດມືແດ່ ບ່າວໄຊກໍດີໃຈຢູ່. ນ້ຳ ຂອບໃຈເດີນ້ອງ ໃຫ້ນ້ຳພີ່ນ້ອງເອີຍ. ໄດ້ໃຫ້ໂຊກເພິ່ນພີ່ນ້ອງເອີຍ. ຫຍັບເຂົ້າມາ. ນີ້ພີ່ນ້ອງ. ກະເປັນທາງຜູ້ໃຫຍ່ພີ່ນ້ອງເອີຍ ຜູ້ໃຫຍ່ທາງອັນນັ້ນ ຝຣັ່ງເສດພີ່ນ້ອງເອີຍ ທີ່ຝາກເງິນມາທາງບ່າວຊາຍ ເປັນສະພານບຸນໃຫ້ນ້ອງເພິ່ນ. ກະບ່າວຊາຍກໍໄດ້ເອົາມາ ໄປເອົາມາແລ້ວພີ່ນ້ອງ ມື້ນີ້ເອີຍ. ບ່າວຊາຍໄປເອົາໄດ້ຕອນເຊົ້າເລີຍພີ່ນ້ອງ ເລີຍຕອນແລງໄດ້ເຂົ້າມາພີ່ນ້ອງ ເພາະວ່າບ່າວຊາຍໄປບ້ານແບງ ກໍເລີຍເຂົ້າມາມື້ນີ້ພີ່ນ້ອງ ເລີຍເຂົ້າມາໃຫ້ນ້ອງເພິ່ນເລີຍ. ທາງພໍ່ຢູ່ຝຣັ່ງເສດພີ່ນ້ອງ ເພິ່ນຝາກເງິນມາພີ່ນ້ອງ ເປັນຈຳນວນເງິນ 700,000 ກີບພີ່ນ້ອງເອີຍ ຖືວ່າຫຼາຍພີ່ນ້ອງເອີຍ. ແລ້ວກໍຊິມອບໃຫ້ນ້ອງເພິ່ນເລີຍພີ່ນ້ອງເອີຍ. ຖືວ່າຫຼາຍເຕີບນະພີ່ນ້ອງ ແສນ ດຽວໃຫ້ນ້ອງເພິ່ນເລີຍເນາະ. ຂອບໃຈອ້າຍ. ພີ່ນ້ອງເດີ ໃຫ້ນ້ອງເພິ່ນຮຽບຮ້ອຍ. ບ່າວຊາຍກໍຊິໄດ້ຖາມນ້ອງເພິ່ນອີກຫຼາຍໆ ພີ່ນ້ອງ. ນ້ອງເພິ່ນກໍໄດ້ຮັບເງິນແລ້ວເດີພໍ່ເດີ. ຊິຖາມນ້ອງເພິ່ນວ່າ ຈັກມື້ນ້ອງນີ້ ເພື່ອຊິໄດ້ເງິນ 700,000 ນີ້ນະ ນ້ອງເຮັດວຽກ? 7 ມື້ 7 ວັນ. 7 ມື້ 7 ວັນ. ໂອ້ 7 ວັນ. ຖືວ່າດົນ ອາທິດໜຶ່ງ ຖືວ່າດົນພີ່ນ້ອງ ອາທິດໜຶ່ງ. ໂດຍ. ກະຖືວ່ານ້ອງເພິ່ນກະ ເພື່ອຊິໄດ້ນີ້ກະ 7 ມື້ເນາະ ເພື່ອຊິໄດ້ເງິນ 700,000 ເພາະເປັນວັນລະແສນພີ່ນ້ອງ ປູກມັນທາງນີ້ນະ. ແຕ່ວ່າທາງຜູ້ໃຫຍ່ເພິ່ນຊ່ວຍ ກໍດີໃຈກັບນ້ອງເພິ່ນພີ່ນ້ອງ. ຈັ່ງໃດກະ ເງິນນີ້ນ້ອງໄດ້ມານີ້ ນ້ອງຊິຊື້ຫຍັງແດ່? ນ້ອງຊິໃຫ້ແມ່ ແລ້ວກໍແບ່ງຊື້ເກືອແປ້ງນົວ. ອໍ ໃຫ້ແມ່ກໍຊື້ເກືອແປ້ງນົວພີ່ນ້ອງເອີຍ. ໂອ້ ໂດຍໆ ເອົາໄວ້ຈ່າຍຄ່ານ້ຳຄ່າໄຟ. ໂດຍໆ ມີແຕ່ແນວນັ້ນແຫຼະນ້ອງເອີຍ ຊື້ເກືອແປ້ງນົວຊຸດນ້ອງ ເພາະວ່າທາງຜູ້ໃຫຍ່ເພິ່ນບອກໃຫ້ນ້ອງໃຊ້ອັນທີ່ຈຳເປັນພີ່ນ້ອງເອີຍ ເງິນນີ້ ວ່ານ້ອງ ອັນໃດທີ່ສິ່ງນ້ອງຈຳເປັນກໍນ້ອງຊື້ ເພາະວ່າຜູ້ໃຫຍ່ເພິ່ນໃຫ້ເປັນເງິນສົດເລີຍພີ່ນ້ອງເອີຍ. ທາງເພິ່ນ ຜູ້ໃຫຍ່ຂອງບ່າວຊາຍແຫຼະ ບອກໃຫ້ເປັນເງິນສົດໃຫ້ນ້ອງເພິ່ນຈຳນວນ 700,000 ພີ່ນ້ອງ. ຫຼືວ່ານ້ອງຢາກຊື້ຢູກຊື້ຢາ ຊື້ຂອງທີ່ຈຳເປັນນີ້ແຫຼະພີ່ນ້ອງເອີຍ ກໍຂຶ້ນກັບນ້ອງເພິ່ນພີ່ນ້ອງເອີຍ. ແລ້ວກໍມີແຕ່ສູ້ໆ ນ້ອງ ກໍອວຍພອນໃຫ້ຜູ້ໃຫຍ່ເພິ່ນພີ່ນ້ອງເອີຍ. ເອົ້າ ກ່ອນອື່ນໝົດ ນ້ອງກໍຂໍຂອບອົກຂອບໃຈອ້າຍບ່າວຊາຍເດີ ທີ່ເຂົ້າມາຫານ້ອງ ແລ້ວກໍຂໍຂອບອົກຂອບໃຈພໍ່ຜູ້ໃຫຍ່ທາງຝຣັ່ງເສດ ທີ່ຝາກເງິນມາໃຫ້ລູກ. ຂໍໃຫ້ພໍ່ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ຂໍໃຫ້ພໍ່ມີແຕ່ຄວາມສຸກຄວາມຈະເລີນ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ, ຂໍໃຫ້ພໍ່ຮັ່ງມີດີໄດ້, ຂໍໃຫ້ພໍ່ຈົ່ງສົມຫວັງດັ່ງປາດຖະໜາ, ເຮັດປະການໃດກໍຂໍໃຫ້ໄດ້ຄົບທຸກຢ່າງ, ໃຫ້ລູກມາເທົ່າໃດ ຂໍໃຫ້ພໍ່ໄດ້ຄືນ 100 ເທົ່າ 1000 ເທົ່າເດີ. ໂອເຄ ພີ່ນ້ອງ ສາທຸນຳ. ພີ່ນ້ອງ ກະບ່າວຊາຍກໍໄດ້ຈົບຄລິບກ່ອນເດີ ພີ່ນ້ອງເອີຍ. ກະຈັ່ງໃດກໍນ້ອງເພິ່ນອວຍພອນໃຫ້ຜູ້ໃຫຍ່ແລ້ວ ພີ່ນ້ອງ ບ່າວຊາຍກໍຊິອວຍພອນໃຫ້ຜູ້ໃຫຍ່ເພິ່ນ ທີ່ວ່າອີ່ຕົນສົງສານນ້ອງ ພີ່ນ້ອງ. ກະບ່າວຊາຍກໍດີໃຈທີ່ຜູ້ໃຫຍ່ເພິ່ນໄວ້ວາງໃຈຂອງບ່າວຊາຍເປັນສະພານບຸນໃຫ້ນ້ອງເພິ່ນ ພີ່ນ້ອງເອີຍ. ພີ່ນ້ອງ ຈັ່ງໃດກໍຂໍໃຫ້ນັ້ນ ພໍ່ຮັກຢູ່ຝຣັ່ງເສດ ມີແຕ່ຄວາມສຸກຄວາມຈະເລີນ ພ້ອມຄອບພ້ອມຄົວເດີ ພີ່ນ້ອງເອີຍ. ກໍຈັ່ງໃດໃຫ້ເພິ່ນມີແຕ່ບໍ່ໃຫ້ເຈັບບໍ່ໃຫ້ຈົນ ພີ່ນ້ອງ ພ້ອມຄອບພ້ອມຄົວ. ກໍຈັ່ງໃດກໍຄືວ່າມັນປຶ້ມແຮງນະ ພີ່ນ້ອງ ບ່າວຊາຍເປັນສະພານບຸນ ຖືວ່າເປັນຄັ້ງແລກ ພີ່ນ້ອງເອີຍ ຂອງບ່າວຊາຍ. ຈັ່ງໃດກໍໃຫ້ພໍ່ມີແຕ່ຄວາມສຸກຄວາມຈະເລີນເດີພໍ່ເດີ ໃຫ້ມາເທົ່າໃດກໍຂໍໃຫ້ໄດ້ຮ້ອຍເທົ່າພັນເທົ່າ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີພໍ່ເດີ. ພີ່ນ້ອງ ມີແຕ່ວ່າຄລິບນີ້ບ່າວຊາຍກັບນ້ອງບຸດສະບາກໍໄດ້ຈົບຄລິບພຽງເທົ່ານີ້ກ່ອນ ມີແຕ່ວ່າພົບກັນໃໝ່ຄລິບໜ້າເດີພີ່ນ້ອງ. ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີພີ່ນ້ອງ ດຽວຊິກັບມາຫານ້ອງເພິ່ນໃໝ່ອີກຄັ້ງພີ່ນ້ອງ ຖ້າມີ.